ຄັນວ່າຕິດຢານີ້ເນາະ ຫຼອນຜູ້ດຽວ ບໍ່ພໍມີຢ້ານໃນກາງຄ່ຳກາງຄືນ ຍ່າງຫຼົກໄປຫຼົກມາ ຈັກຖືພ້າຖືຫຍັງ ພີ່ນ້ອງເອີຍ. ເລີ່ມເປັນຮູບເປັນຊົງແລ້ວເນາະໂກ້ ເລີ່ມງາມແລ້ວພີ່ນ້ອງເອີຍ ແລ້ວພີ່ນ້ອງເອີຍ. ປ້າເນາະ ຄືຊິຖືກໃຈແມ່ບິ້ງ ຍິ້ມແປ້ນໆຢູ່ແລ້ວເນາະ. ນ້າສາວຈະແຮ່ງວ່າງາມຊ້ຳ. ກໍມີອີກສະໄຕໜຶ່ງເນາະໂກ້ເນາະ ມັນກໍເປັນອີກແບບໜຶ່ງຫັ້ນນະ ມັນກໍງາມອີກແບບ ເພາະວ່າເຮົາໃຫ້ເຫັນເຫຼັກພີ່ນ້ອງ ເພິ່ນຈະແອ້ມແຕ່ທາງໃນຫັ້ນນະ. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີ ຊ່ວງຄ້ອຍຄ່ຳຍາມແລງພີ່ນ້ອງເອີຍ ໃຫ້ເບິ່ງບັນຍາກາດບ້ານບ່າວພາມີເນາະພີ່ນ້ອງເນາະ ໃຫ້ເບິ່ງບັນຍາກາດພີ້ເດີເນາະ. ກຳລັງຊິຍ່າງໄປທາງເຮືອນແມ່ບິ້ງພຸ້ນແຫຼະພີ່ນ້ອງເອີຍ ໄປອັບເດດເບິ່ງເຮືອນຊານຂອງແມ່ກ່ອນ. ມື້ວານນີ້ກໍບໍ່ໄດ້ຖ່າຍໃຫ້ເພິ່ນເບິ່ງຊ້ຳພີ່ນ້ອງເອີຍເນາະ. ມື້ນີ້ຊິມາຊ່ວງຄ່ຳໆ ພີ່ນ້ອງເອີຍ ດຽວຊິໄປຖ່າຍໃຫ້ເບິ່ງບັນຍາກາດຕອນຄ່ຳໆ. ຊ່າງຄືຊິເມືອແຫຼະພີ່ນ້ອງເອີຍ ໄປເນາະ. ຄົນກໍອອກມາຢູ່ຫຼາຍແລ້ວພີ່ນ້ອງເອີຍ ເປັນບ້ານໜຶ່ງເລີຍເດ້ ແຖວເຮົາ ສະດວກສະບາຍ ຖະໜົນຫົນທາງ ເໝາະຄັກເນາະ. ພໍດີທາງຊ່າງເພິ່ນກໍເມືອແລ້ວພີ່ນ້ອງເອີຍ ດຽວເຮົາຊິເຂົ້າໄປເບິ່ງວຽກງານເຮົາເນາະ. ຫຼັງຈາກວ່າເຮົາຕໍ່ເຕີມອອກໜ້າຕ່າງພີ່ນ້ອງເອີຍ ເຂົ້າໄປເບິ່ງກ່ອນ. ບ່າວໂກ້ນີ້ຕື່ນນອນແລ້ວບໍ່ເນາະ? ເພິ່ນເຮັດວຽກກາງຄືນພີ່ນ້ອງ ຫຼານແມ່ບິ້ງ ຊ່ວງຄ່ຳໆ. ພໍດີມື້ນີ້ເຮົາໄປຈ່າຍຄ່າເຄື່ອງເນາະ ຈ່າຍຄ່າເຄື່ອງ ມັນແດດແລ້ວພີ່ນ້ອງເອີຍ ມື້ອື່ນຊິຫາເຂົາເອື້ອຍແຫຼມເຂົານຳມາຊ່ອຍພີ່ນ້ອງເອີຍ ຊ່ອຍສະດິນນີ້ແຫຼະ. ມີຫຍັງເນາະບາດນີ້? ເອົາ ພີ່ນ້ອງເອີຍ ເປັນຮູບເປັນຮ່າງແລ້ວບາດນີ້. ຕື່ນນອນແລ້ວບໍ່ໂກ້? ນີ້ງາມຢູ່ບໍ່ແມ່ບິ້ງ? ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ມື້ອື່ນເນາະ ຊື້ສີມາທາເຫຼັກພີ່ນ້ອງ. ມື້ນີ້ບ່າວພາມີໄປຊື້ແລ້ວ ຮ້ານທີ່ວ່າເພິ່ນຂາຍຫັ້ນ ມີຢູ່ສີດຳ ແຕ່ວ່າດຳມັນບໍ່ຄືກັນພີ່ນ້ອງ. ຮ້ານທີ່ວ່າເຮົາໄປຊື້ຫັ້ນ ເພິ່ນປິດຮ້ານເນາະ. ມື້ອື່ນເພິ່ນເປີດແຫຼະ ເຮົາຈັ່ງຊິໄປຊື້ສີ ໃຫ້ຊ່າງເພິ່ນເກັບສີໃຫ້ ເພາະວ່າເປັນດຳເງົາພີ່ນ້ອງເອີຍ ດຳເງົາ ແລ້ວເຮົາຊິມາທາໃຫ້ມັນງາມກວ່າເກົ່າ. ອັນນີ້ຝາໄມ້ເຊີລ່າຄືກັນເລີຍເນາະ. ກໍງາມໄດ໋ພີ່ນ້ອງເອີຍ ສະໄຕແບບທາງລຸ່ມນະ ເຮົາຊິປະໂລ່ງເລີຍເນາະ ເຫຼັກຫັ້ນນະ. ແນມເບິ່ງກໍງາມພີ່ນ້ອງ ທາງຂ້າງເນາະ. ອາລະວາດແລ້ວໂກ້ເອີຍ ຂ້າງເຮືອນເຈົ້ານີ້ ບໍ່ແມ່ນຂ້າງເຮືອນເຈົ້າເນາະ ຂ້າງເຮືອນຂ້ອຍ. ໂທ້ ນອນກາງຄືນກໍຍ່າງໄປຍ່າງມາຢູ່ໂກ້ເອີຍ. ເປັນຈັ່ງໃດ? ຮະ? ພີ່ນ້ອງເຫັນບໍ່? ຈັບຜ້າຢູ່ໄດ໋ໂກ້ເອີຍ. ເຂົ້າ ມີແຕ່ເຂົ້າໜຽວ ມີແຕ່ເຂົ້າໜຽວຫວາ? ໂອ້ ເຫຼືອເຂົ້າຈ້າວ. ຈັບຜ້າເລາະຢູ່ເນາະ. ຄົນຕິດຢາເນາະ ເປັນຕາຢ້ານໃດ໋ ຂ້າງເຮືອນຂ້ອຍນອນບໍ່ຫຼັບ ໂອ້ຍ ເອົາໄປຝາກ ບັດເອົາອອກມາອີກເນາະ. ສະບາຍດີເດີໂກ້ເດີ. ສະບາຍດີ ສະບາຍດີ. ຕື່ນນອນລະຕິ? ຕື່ນແລ້ວ. ພໍດີຊ່າງເມືອເນາະ. ອ້າວ ເຮົາກໍມາຖ່າຍອັນນີ້ໃຫ້ແມ່ບິ້ງເບິ່ງ ພີ່ນ້ອງເອີຍ. ພໍດີຂ້ອຍໄປຈ່າຍຄ່າຝາເຊີລ່ານີ້ແຫຼະ. ເຂົາກໍໃສ່ແດ່ດອກຊ່າງກະ ບໍ່ມີໂອນຈ່າຍ ພີ່ນ້ອງເອີຍ ເນາະ. ນີ້ ດຽວຊິໃຫ້ເບິ່ງກ່ອນ ບໍ່ຢາກແຈ້ງປານໃດ ເຫັນບໍ່? ຊິໃຫ້ແມ່ເບິ່ງ ນີ້ເນາະ ພີ່ນ້ອງ ບ່າວພາມີໄປຈ່າຍຄ່າເຄື່ອງເນາະ ຮ້ານຖັງ ຮ້ານອາລູຊິງຖັງຄຳ ຮ້ານຫວຽດ 6,690,000 ຄ່າຝາເຊີລ່າ ແລະກະນັອດ 10 ກວ່າຕັບ ແລະອັນນີ້ແມ່ນ 1,968,000 ເນາະ. ທາງແມ່ບິ້ງໃຫ້ຊື້ເຂົ້າໂກ້ເອີຍ ຊື້ເຂົ້າໃຫ້ແມ່ຕູ້ຄຳກັບແມ່ນ້ອງດອນ ຄົນລະກະສອບພີ່ນ້ອງ ຄົນລະກະສອບ ແລ້ວກະໄຂ່ຄົນລະແຕະເນາະ ບໍ່ຮອດ 2 ລ້ານຊ້ຳ. ແລ້ວກະພວກນີ້ແຫຼະ ນ້ຳມົກນ້ຳມັນພີ່ນ້ອງເອີຍ ດຽວມື້ອື່ນຈັ່ງຊິແບ່ງໃຫ້ເຂົາ ເພາະວ່າແມ່ຕູ້ຄຳເພິ່ນອັນບໍ່ໄດ້ມາ. ເຂົ້າໜຽວສອບລະ 750,000 ໄຂ່ນີ້ນະ 60 ກວ່າພັນ ຄົນລະແຜງ ແລ້ວກໍພວກນ້ຳປາ ນ້ຳສະອິ້ວ ຊື້ໃຫ້ແມ່ຕູ້ຄຳກັບແມ່ນ້ອງດອນ. ໄປໃສ? ມາແລ້ວ ມາແລ້ວ ເອີ ໄວເນາະ ຈົບສຽງຂ້ອຍກໍຊິໄປເອົາແລ້ວ. ເອີ ແລ້ວ ຮະ? ຝາກເພິ່ນຊື້ ເອີ ຄືຊື້ໜ້ອຍແທ້ ສອງໜ່ວຍ. ເອົາ ລືມບອກເພິ່ນວ່າ 10,000 ເພິ່ນຍັງເອົາເງິນມາຄືນ. ເອີ ຂອບໃຈ ຂອບໃຈ. ພໍ່ຊ່າງຂ້າງເຮືອນຂ້ອຍຫັ້ນແຫຼະ ອັນນີ້ ກັບເພິ່ນໃສ່ເຫຼັກ ອັນນີ້ແຫຼະ ເຫຼັກກັນຂະໂມຍ ນີ້ເນາະ ຖ່າຍໃຫ້ແມ່ເບິ່ງ. ມື້ນີ້ຊ່າງມາຜູ້ດຽວ ເຫຼັກກັນຂະໂມຍ ເຫຼັກດັດນີ້ແຫຼະ. ບ່າວພາມີໄປຊື້ສີມື້ນີ້ຫັ້ນແຫຼະ ພີ່ນ້ອງເອີຍ ຄືວ່າແຫຼະ ໄປຊື້ສີແຫຼະ ສີດຳນະມີ ແຕ່ວ່າມັນບໍ່ແມ່ນຂອງແທ້ ຄືບ່າວພາມີຊື້ມາຊຸດກ່ອນ ແລະຕ້ອງຖ້າມື້ອື່ນຮ້ານເຂົາເປີດເນາະ ແລ້ວຈັ່ງຊື້ມາທາ ພີ່ນ້ອງເອີຍ ສີດຳເງົາຫັ້ນນະ. ເພາະວ່າດຳຊຸດກ່ອນກັບລອບນີ້ ຊຸດເລີ່ມເຮົາເຮັດເຮືອນແລກໆກັບໂຕນີ້ຫັ້ນ ໂຕນີ້ມັນຄັກກວ່າ ຄັນຊິເວົ້າເນາະພີ່ນ້ອງ ເຫຼັກຮອບນີ້ມັນຄັກກວ່າ. ເຮືອນເຈົ້າບໍ່ມີບໍ່ສວນ? ສວນບໍ່ມີ ມື້ອື່ນຈັ່ງເຮັດໂກ້ ດຽວຊຸມຂ້ອຍຊິອັນນັ້ນດອກ. ເອີ ໄປເຮັດມື້ເນາະ ມື້ອື່ນຊຸມຂ້ອຍວ່າຊິເຮັດ ຊິໄປຊື້ສວນ ເພາະວ່າຂອງຂ້ອຍນະ ມັນບໍ່ມີເຮືອນຂ້ອຍນະ. ເອີ ເຮົາ ເຮືອນລາວກໍມີຢູ່ເຮືອນ ແຕ່ວ່າເຮົາກໍບໍ່ຢາກຢືມຂອງເຂົາເນາະ. ມື້ອື່ນຂ້ອຍຊິຫາເຂົາເອື້ອຍແຫຼມມາຊ່ອຍ ເຮັດຕອນເຊົ້າໄດ໋ໂກ້. ເອີ ນອນກໍຢ່າແຫຼະ ເຈົ້າກໍເຮັດແຫຼະ. ເຈົ້າກໍນອນໂລດແຫຼະ ດິນສີລົດ ຂ້ອຍຊິຊວນດອກມື້ອື່ນ ຂ້ອຍກໍວ່າງໆວຽກແດ່ແຫຼະ. ເຈົ້າວ່າບໍ່ພໍສ່ຳໃສ່ໄປກ່ອນເນາະ. ດຶງຂຶ້ນໃຫ້ສົ່ງ. ຢ້ານບໍ່? ຮະ? ຢ້ານບໍ່? ບໍ່ຢ້ານດອກ ຂ້ອຍແຫຼະໃຫ້ຢູ່ໃກ້. ຍາກ ຕ້ອງຢູ່ໃນໂລກໃບນີ້ ຕົວະໝາ. ສີລົດເນາະ. ໂອ້ ເລີ່ມເປັນຮູບເປັນຊົງແລ້ວເນາະໂກ້. ເລີ່ມງາມແລ້ວພີ່ນ້ອງເອີຍ. ຮະ? ເບື້ອງຫຼັງພຸ້ນແຫຼະ ຍັງຂ້າງເບິ່ງພຸ້ນແຫຼະ. ມື້ນີ້ລາວມາຜູ້ດຽວໄດ້ສ່ຳນີ້ແຫຼະມື້ນີ້. ຂ້າງນີ້ກະແລ້ວແລ້ວພີ່ນ້ອງເອີຍ. ປ້າເນາະ ຄືຊິຖືກໃຈແມ່ບິ້ງຍິ້ມແປ້ນໆຢູ່ແລ້ວເນາະ. ນ້າສາວຈະແຮ່ງວ່າງາມຊ້ຳ. ຝີມືຊ່າງລົດພີ່ນ້ອງເອີຍເນາະ ບໍ່ທຳມະດາເດ້. ແຕ່ວ່າອັນນີ້ເຮົາຊິຈົ່ງໂລ່ງເລີຍ ເຫັນເຫຼັກເນາະ ແຕ່ວ່າເຮົາຊິໃຫ້ມີສະໄຕເປັນຊົງເຫຼັກແບບນີ້ພີ່ນ້ອງ ເຫັນບໍ່? ມັນກໍມີອີກສະໄຕໜຶ່ງເນາະໂກ້ເນາະ ມັນກໍເປັນອີກແບບໜຶ່ງຫັ້ນນະ ມັນກໍງາມອີກແບບ ເພາະວ່າເຮົາໃຫ້ເຫັນເຫຼັກພີ່ນ້ອງ ເພິ່ນຈະແອ້ມແຕ່ທາງໃນຫັ້ນນະ. ແມ່ນ ທາສີຂາວແຮ່ງຊິງາມ. ນີ້ຝາເຊີລ່າ ຈັກເພິ່ນໃສ່ຈັກຕັບເດ້ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເພິ່ນໃສ່ແລ້ວປະມານສີ່ຫ້າຕັບນີ້ແຫຼະ ໃຫ້ສັ່ງມາທີລະໜ້ອຍ. ລາວມາຜູ້ດຽວເນາະ ລາວກໍເຮັດໄດ້ສ່ຳນີ້ແຫຼະ. ຍັງຂ້າງນີ້ ບາດນີ້ເອົາເຫຼັກມາ ເອົາສີມາທາຂ້າງນີ້ ກັບຂ້າງເບື້ອງຫຼັງພຸ້ນ. ກິນເຂົ້າແລງກັບຫຍັງມື້ນີ້ຫະ? ຊື້ມາກິນໄດ້ສາມຢ່າງ. ເອົ້າ ໄວຟາຍຄືບໍ່ໄດ້ວະ? ເດ້ ຊື້ມີຫຍັງລະວະ? ແກງເຜັດ. ຮະ? ພວກຊຸບເປີ ຕົ້ມຜັກ. ຈະນອນແຕ່ຈັກໂມງເຊົ້ານີ້ຫະ? 8 ໂມງເຄິ່ງ. 8 ໂມງ. ຕື່ນ 4 ໂມງ. ປ້າ ເບິດຄືນເນາະ. ນອນເບິດຄືນຫັ້ນແຫຼະ. ແມ່ນຫັ້ນແຫຼະ ເຮັດວຽກກາງຄືນເດ້ຊະ. ເຮັດວຽກ 8 ໂມງເນາະ. ເອົາ ຍັງຂ້າງນີ້ພີ່ນ້ອງເອີຍ ຂ້າງຫຼັງພີ່ເນາະ ກໍຍັງຊິໃສ່ເດ້ພີ່ ເບິ່ງນີ້. ໂອ້ຍ ມາຖ່າຍຕອນຊ່າງເຮັດ ສຽງເຈົ້າກໍນອນຫຼັບຢູ່ບໍ່ ຊ່າງເຂົາເຮັດວຽກນະ? ແມ່ນແຫຼະ ເຮົາບໍ່ໄດ້ນອນກາງຄືນເນາະ. ມື້ອື່ນຈັ່ງຊິໄປຊື້ສ່ວນພີ່ນ້ອງເອີຍ ຊື້ສ່ວນຊື້ຈົກ ໄປຊິບອກແມ່ເພິ່ນມາໃຫ້ເບິ່ງ. ຊິແລພີ່ນ້ອງເອີຍ ຄັນວ່າຕິດຢານີ້ເນາະ ຫຼອນຜູ້ດຽວ ບໍ່ພໍມີຢ້ານໃດ ກາງຄ່ຳກາງຄືນ ຍ່າງຫຼົບໄປຫຼົບມາ ຈັກຖືພ້າຖືຫຍັງພີ່ນ້ອງເອີຍ. ເຮືອນພໍ່ໂກ້ເພິ່ນພັດໄກເນາະ ນີ້ບໍ່ພໍມີຊຸມມາ ບໍ່ພໍມີຫັ້ນແຫຼະຢູ່ໃກ້. ທາງນີ້ກໍຮຸ່ງດີຢູ່ບໍ່ໂກ້ ກາງຄືນຫະ? ຂ້າງນີ້ກໍຮຸ່ງດີຢູ່ບໍ່? ເອີຍເນາະ ຄິດຖືກຫຼືຄິດຜິດວະ ຊ່າງໄດ້ເອົາລູກມານີ້. ຫຼອນຄົນດຽວເລີຍພີ່ນ້ອງເອີຍ. ຂ້ອຍແລະຢູ່ໄກເນາະ ຫົວແປະກັນເລີຍ. ເຂົາບໍ່ໄດ້ ກາງຄືນບໍ່ໄດ້ນອນ ກາງຄືນເລາະຢູ່ໜ້າເຮືອນຂ້ອຍກະ ຫັກຂ້ອຍອັດຮົ້ວຂ້ອຍຫັ້ນປະມານສາມສີ່ອັນພຸ້ນເຫຼັກນະ. ໂອ້ຍ ລາວບໍ່ເຂົ້າ ແຕ່ຂ້ອຍເປີດປະຕູ. ເຈົ້າຍັງຢູ່ໄກແດ່. ຊິເຮັດວຽກ ໂອ້ໂຫ ສະພາບ ເຮົາບໍ່ໄດ້ອາບນ້ຳ. ບໍ່ມີສ່ວນບໍ່? ບໍ່ວ່າໄດ້ຢືມແລ້ວ. ເອີ ບໍ່ ອັນນັ້ນກະຢ່າ ມື້ອື່ນຈັ່ງຊິຊື້ດອກ ມື້ອື່ນຈັ່ງຊິຊື້. ຊື້ແນວມາກິນແລງຕິ? ແມ່ນ. ຂ້ອຍວ່າຊິເອົາເຂົ້າມາໃຫ້ແມ່ຕູ້ຄຳວ່າ ພັດອັນນັ້ນ ລາວບໍ່ຢູ່ຊ້ຳ. ກັບແມ່ນ້ອງດອນຄົນລະສອບ. ເຂົ້າເຈົ້າມັນກໍກິນເນື້ອໃນມື້ນັ້ນ. ໃຜ? ໃນຕູ້ເຂົ້າ. ເອີ ລາວບໍ່ໄດ້ມີເຂົ້າໃດ. ເຂົ້າໃນເຮືອນເບິດ ແລ້ວຈະເອົາໃຫ້ລາວບໍ່? ແມ່ນ ໃຫ້ລາວຖົງໜຶ່ງ ຖົງສ່ຳໃດວະ? ນີ້ທັງຖົງນີ້ເຕັມຖົງປະມານ 5 ໂລ 6 ໂລ. ໄປຊະ ຂ້ອຍກໍຊິເມືອກ່ອນ ຄ່ຳແລ້ວ. ເມືອກໍລັອກປະຕູໄວ້ແລ້ວນະ ຄັນຂ້ອຍເຫັນບໍ່ ຂ້ອຍຈັ່ງລັອກຫຼາຍຊັ້ນນະ ຂ້ອຍຢ້ານ. ພີ່ນ້ອງນີ້ ເມືອກ່ອນ ມື້ອື່ນ. ເອີ ລືມ ເອົາມາພີ່ ຮູບປາແດກ ຫາຊິບອກວິທີເຮັດນີ້. ໃຫ້ລາວແລ້ວ. ຕຳສົ້ມກໍແຫ້ງແລ້ວເລີຍ. ບໍ່ແລ້ວ ປາແດກປີ້ງ ມັນຊິຕຳສົ້ມ. ເອົ້າ ປີ້ງເອົານີ້. ເອີ ປາແດກອັນຂອງຂ້ອຍອັນນີ້ຫະ ເອົາມາຊຸດກ່ອນຫັ້ນ ເອົາມາໃຫ້ເຈົ້າລອງກິນລອງເບິ່ງ. ປີ້ງນີ້ ບໍ່ແລ້ວເຈົ້າກໍລ້າງ. ບໍ່ເອືອບບໍ່? ເອືອບນ້ຳບໍ່? ນີ້ງາມໆເດ້ ບໍ່ໄດ້ເອືອບເດ້ ໃສ່ແຕ່ແປ້ງນົວ ໃສ່ແປ້ງນົວກັບນ້ຳຕານ. ບໍ່ໃຫ້ມັນໄໝ້ເວລາປີ້ງຫັ້ນນະ. ເອີ ໃສ່ອັນປາແດກນີ້ຄັກອີ່ຫຼີ ເຈົ້າລ້າງຫຼາຍໆນ້ຳ ແຕ່ວ່າຖາມວ່າມັນເຄັມບໍ່ ມັນກໍເຄັມຫັ້ນລະປາແດກ ແຕ່ມັນກໍບໍ່ເຄັມເກີນ ລ້າງຫຼາຍໆນ້ຳເດີ ຫ້າຫົກເຈັດນ້ຳກໍດີຄືກັນ. ລ້າງແລ້ວທຸບຜັກທຽມຜັກບົ່ວ ແລ້ວກະປີ້ງບາດນີ້ ປ່ຽນ ປ່ຽນຜັກບົ່ວ. ເອີ ທຸບໃສ່ໃບຕອງຫັ້ນເດ້ ເປັນລາວວ່າເຮັດນະ. ໃສ່ໃບຕອງອີກ. ທອດກໍໄດ້ ບໍ່ໃສ່ກໍໄດ້ນະ ຜັກບົ່ວຜັກທຽມນະ ທອດເອົາເດີ. ທອດກໍໄດ້ ຂໍແຕ່ລ້າງກ່ອນ. ເອີ ລ້າງຫຼາຍໆນ້ຳ ໃສ່ນ້ຳຕານ ແປ້ງນົວແດ່ ຊິຫຼາຍໆໜ້ອຍໜຶ່ງ ນ້ຳຕານກະ ທອດບໍ່ໃຫ້ມັນກອບພໍປານໃດຫັ້ນນະ. ປາແດກຫາເຄີຍເຫັນເອົາໄປທອດກັບປີ້ງນະ. ໄດ້ ອັນນີ້ມັນແຂງ. ຂ້ອຍສັ່ງ ຢູ່ເຮືອນຜົມ ລອງເບິ່ງ. ບໍ່ເຫັນ ພໍ່ແມ່ຂ້ອຍເຮັດ. ອັນນີ້ລະມາແຕ່ໃຕ້ພຸ້ນ ເຂົາເຮັດເປັນ ເຂົາຄັກເດ້. ໄປເມືອກ່ອນເດີ. ບໍ່ໄປຢືມ ບໍ່ໄປຢືມກໍຢ່າ ມື້ອື່ນຊິຊື້ດອກ. ຜົມບໍ່ໄດ້ກິນຕົ້ມໝີ່ມາຫ້າມື້ແລ້ວ. ເຈົ້າຄືບໍ່ໄປເອົາຜັກຊະ? ບໍ່ໄດ້ກິນຕົ້ມໝີ່ຫ້າມື້ແລ້ວ. ຄືບໍ່ໄປເອົາຜັກຊະ? ເອົ້າ ກໍກິນແຕ່ເຂົ້າ. ເອີ. ລຸງກິນວ່າຊິເອົາສາມຢ່າງ. ໄປ ພີ່ນ້ອງເອີຍ ແບັດບ່າວພາມີຊິເບິດແລ້ວເນາະ ກໍຊິປະມານນີ້ເດີເນາະ ຖ່າຍໃຫ້ພໍ່ແມ່ເບິ່ງ. ມື້ນີ້ໄປຈ່າຍຄ່າຝາໄມ້ເຊີລ່າ ແລ້ວກະຊື້ເຂົ້າມາໃຫ້ແມ່ຕູ້ຄຳ ກັບບໍ່ໃສ່ກໍໄດ້ ກິນໂຕໜຶ່ງສອງໂຕກະເຫຼືອແຫຼະເຈົ້າຫະ ບໍ່ເບິດຊ້ຳບໍ່ຈັກ. ຖາມວ່າມັນເຄັມບໍ່ ມັນກະເຄັມແຫຼະປາແດກ ແຕ່ມັນກະຊິເຄັມບໍ່ຫຼາຍຫັ້ນນະ ເຄັມແບບແຊບຫັ້ນນະ. ຂ້ອຍຂາຍຈົນເບິດແຫຼະ ຂ້ອຍກະເລີຍແບ່ງໃຫ້ເຈົ້າ. ເອົາ ພີ່ນ້ອງເອີຍ ຊິປະມານນີ້ເດີເນາະ. ຈັ່ງໃດຄລິບນີ້ກໍຂອບບຸນຂອບຄຸນພໍ່ແມ່ຫຼາຍໆເນາະ ຂໍໃຫ້ຢູ່ດີມີແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ. ເຮັດທຸລະກິດການງານຄ້າຂາຍກໍຂໍໃຫ້ຂຶ້ນເກີນຕະຫຼອດປີຕະຫຼອດໄປ ເຮັງໆປັງໆ. ແລະ ບອກບ່າວໂກ້ ພີ່ນ້ອງເອີຍ ວ່າມື້ອື່ນຊິຊື້ອັນນັ້ນມາເນາະ ຊື້ອັນ ສ່ວນມາກັບຈົກພີ່ນ້ອງເອີຍ ເພາະວ່າເຮົາບໍ່ຢາກຢືມ ເພາະວ່າເຮົາບໍ່ມີ ເຮົາກໍບໍ່ໄດ້ຢືມດອກພີ່ນ້ອງເອີຍ ມີແຕ່ຊິຊື້ເອົາ ແລ້ວກໍຊິພາກັນສ່ວນ. ມື້ອື່ນຊິຫາກັບເອື້ອຍແຫຼມເຂົາ ສາວລາວຕີມາຊ່ອຍເນາະພີ່ນ້ອງເນາະ ຊ່ອຍກັນ ຢ້ານຝົນຕົກພີ່ນ້ອງເອີຍ. ໂດຍ ໄປ ຈັ່ງໃດຄລິບນີ້ກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.